ທ່ານເຂົ້າສູ່ລາຍການ Smile Kitchen ຊີມໄປຍິ້ມໄປກັບພວກເຮົາສອງຄົນ ໂດຍເຊຟນາ ແລະ ຜູ້ຊ່ວຍຍິ້ມ. ຜູ້ຊ່ວຍຍິ້ມ. ໂດຍເນາະ ພົບພໍ້ພວກເຮົາເປັນປະຈຳທຸກໆອາທິດເລີຍ. ສຳລັບລາຍການຂອງເຮົາ ເປັນລາຍການສອນປຸງແຕ່ງອາຫານແບບທີ່ຖືກຕ້ອງວ່າຊັ້ນໆເນາະ. ງ່າຍໆ. ແມ່ນ ແບບເມນູແບບຜູ້ໃດຄິດບໍ່ອອກ ຫຼືວ່າຜູ້ໃດຢາກຈະຮຽນຮູ້ ຕິດຕາມລາຍການເຮົາເລີຍ. ແມ່ນແລ້ວ. ໂດຍເນາະ ແລະ ມື້ນີ້ເຮົາມີແຂກຮັບເຊີນພິເສດ ພິເສດອີກເນາະ ພິເສດອີກເນາະ ອີກໜຶ່ງອາທິດທີ່ວ່າຈະມີນາງງາມມາຢູ່ຂ້າງໆເຮົາ. ເອົາແບບວ່າເຮົານີ້ຫຼົບໄປເລີຍ. ບໍ່ໄດ້ ບໍ່ໄດ້ ເຮົາມີໂອກາດໄດ້ຄຽງຂ້າງເພິ່ນ ເຮົາຕ້ອງຮັກສາສຸຂະພາບໃຫ້ງາມຄືເພິ່ນໃຫ້ໄດ້. ແມ່ນເນາະ ນັ້ນກໍຄືເພິ່ນນີ້ເປັນທັງນາງງາມ ແລ້ວກໍນາງແບບເນາະ ມາຈາກເວທີສາກົນກັນເລີຍ ອັນນີ້ເນາະ ກໍຄື Miss Tourism Queen ລາວ ປີ 2018 ນັ້ນເອງ ຫຼືວ່ານ້ອງໂຍໂຍ່. ສະບາຍດີ. ໂດຍເນາະ ອັນນີ້ຂະໜາດເພິ່ນບໍ່ໄດ້ໃສ່ສົ້ນສູງເດ້ນີ້ ຍິ້ມໃສ່ເດ້ນີ້ ບອກຕົງໆເລີຍວ່າຍິ້ມໃສ່. ເຊຟບໍ່ໄດ້ໃສ່ ພໍດີໄປກັນໄດ້. ພໍດີແບບສູງຂະໜາດເລີຍເນາະ. ແນ່ນອນຢູ່ແລ້ວເນາະວ່າຫຸ່ນງາມໆ ໜ້າຕາງາມໆ ຜິວພັນງາມໆ ແບບນີ້ ຕ້ອງມີເມນູທີ່ວ່າຕົວເອງມັກ ເປັນເມນູອີ່ຫຍັງ? ສ່ວນຫຼາຍຂອງໂຍຫັ້ນແມ່ນງ່າຍໆເລີຍ ກິນງ່າຍໆ ກະຊິແມ່ນສະຫຼັດ ແລ້ວກະທູນາ ແລ້ວກະໝາກພັນ ແລ້ວກະມີຊອດ. ໂດຍ ແມ່ນ. ມື້ນີ້ເຊຟຈັດໃຫ້ເລີຍ ເປັນອາຫານທີ່ວ່າຮັກສາສຸຂະພາບຢູ່ແລ້ວ ເປັນສະຫຼັດໂຣນທີ່ວ່າໃຜໆກໍກິນໄດ້ ແລະ ລາງຄົນກໍຄິດວ່າມັນຍາກ ຕ້ອງມາຫໍ່ມາຫຍັງ ແຕ່ວ່າມື້ນີ້ເຮົາຊິເຮັດແບບທີ່ວ່າເຮົາໃຊ້ ຄືແນວວັດຖຸດິບທີ່ງ່າຍໆ ສາມາດເຮັດໄດ້ເລີຍ ໃຜກໍເຮັດໄດ້. ນີ້ ແຕ່ວ່າມື້ນີ້ເຮົາຊິມາປຸງແຕ່ງແບບໃຫ້ທຸກຄົນນີ້ໄດ້ຮູ້ຈັກຂັ້ນຕອນການພັນ ຫຼືວ່າໃສ່ຫຍັງແດ່ ທຳອິດ ຫຼືວ່າຂັ້ນຕອນຕໍ່ໄປ. ສະຫຼັດໂຣນບໍ່ມີຫຍັງຍາກ ເບິດທຸກຄົນໃສ່ ສາມາດໃສ່ຕາມໃຈຕົວເອງໄດ້. ຕາມໃຈຜູ້ກິນ ຕາມໃຈຜູ້ກິນ. ເຮົາມີຫຍັງຊິໃສ່ ແປວ່າເຊຟມີລູກຊາຍສາມຄົນເນາະ ເປັນຄົນທີ່ກິນແຕກຕ່າງກັນ. ສະນັ້ນ ຜູ້ໜຶ່ງຊິກິນກຸ້ງ ຜູ້ໜຶ່ງຊິກິນປາ ຜູ້ໜຶ່ງຊິບໍ່ກິນຜັກ. ສະນັ້ນ ເຮົາຊິໃສ່ຫຍັງ ເຮົາຊິໃສ່ຕາມໃຈຜູ້ຊິກິນເລີຍ. ນີ້ເນາະ ເປັນວ່າມື້ນີ້ເຮົາມີວັດຖຸດິບຫຍັງແດ່ ໄປຕິດຕາມກັນເລີຍ. ຈາກທີ່ເຮົາຮູ້ແລ້ວເນາະວ່າເຮົາຊິມີສ່ວນປະສົມຫຍັງແດ່ ເຮົາກໍຊິມາລົງມື ເອົາຊ່ອຍກັນຄົນລະໄມ້ລະມືເນາະ. ໂດຍ ໂຍຊອຍໄຂ່ກໍໄດ້. ເຮົາຊິເຮັດສະຫຼັດໂຣນຫຼາຍໆສີມື້ນີ້ ເອົາແບບວ່າຜູ້ໃດມັກງາມແບບໃດກໍເຮົາສາມາດປຸງແຕ່ງແບບນັ້ນໄດ້. ໂດຍ ເຮົາຊິມີປາຊາມອນ ສຳລັບຜູ້ທີ່ວ່າມັກກິນແບບປາດິບ ແມ່ນຫຍັງຊີ້ກໍໃສ່ໄດ້. ເຮົາມີກຸ້ງລວກ ແລ້ວເຮົາກໍມີປູອັດເນາະ. ໂດຍ. ຂໍອະນຸຍາດ ຂໍຖົງມື ຂໍອະນຸຍາດ ຂໍຖົງມື. ໄດ້ ໄດ້ ໄດ້. ສະແດງວ່າບໍ່ໄດ້ລ້າງມືບໍ່ມື້ກີ້? ມັນມີເລັບ. ໂຍໂຍ່ເປັນຄົນມັກເຂົ້າຄົວບໍ່ ມັກເຮັດອາຫານບໍ່? ບໍ່ຄ່ອຍ ບໍ່ຄ່ອຍ ບໍ່ຄ່ອຍມີເວລາໄດ້ເຂົ້າອັນນັ້ນເລີຍ ເຂົ້າຄົວເລີຍ. ໄດ້ຍິນວ່າໂຍໂຍ່ມັກກິນສະຫຼັດນີ້ ມັກກິນສະຫຼັດຫຍັງ? ສະຫຼັດສ່ວນຫຼາຍກໍແບບກິນງ່າຍໆເລີຍ ກໍຄືບາງທີກໍແບບເຮົາມີສະຫຼັດ ແລ້ວກະສ່ວນຫຼາຍມັກກິນກັບທູນາ ແລ້ວກະນ້ຳສະຫຼັດ. ໂດຍ ທູນາຖືວ່າເຮົາເປັນສຳເລັດຮູບເລີຍ ເຮົາມາໃສ່ເລີຍ ແມ່ນ ກິນໄດ້ເລີຍ. ນ້ຳສະຫຼັດນີ້ແມ່ນນ້ຳສະຫຼັດແບບທີ່ວ່າເຮົາມັກເປັນພິເສດບໍ່ ຊີຊາບໍ່ ຫຼືວ່າ? ໂດຍ ໂຕນີ້ເລີຍນີ້ ຄິວພີ. ແມ່ນ. ນີ້ ໂຕນີ້ມີທັງງາດຳ ແລ້ວກະງາຂາວ ຕິດໄວ້ຕູ້ເຢັນຢູ່ບ້ານເລີຍ. ໂດຍ. ໂຍໂຍ່ເຄີຍກິນບໍ່ ດອກອັນຊັນສົດໆ? ໂດຍ ໂຍ ສົດໆບໍ່ເຄີຍກິນ ແຕ່ວ່າ ເຄີຍກິນແມ່ນບໍ່? ເຄີຍກິນແຕ່ເປັນນ້ຳ. ເຄີຍກິນແຕ່ເປັນນ້ຳ. ແມ່ນ ນ້ຳ ແລ້ວກະແບບເຂົາເຈົ້າຈະສະກັດ ແລ້ວກະໃສ່ກັບໝາກນາວ ນ້ຳອັນຊັນໝາກນາວ. ແຕ່ວ່າໂຕນີ້ຫຼາຍໆຄົນຍັງບໍ່ຮູ້ວ່າສາມາດກິນສົດໄດ້. ເວລາເຮົາຫໍ່ດອກອັນຊັນ ຖ້າເຮົາຢາກໃຫ້ດອກ ເຮົາເຫັນດອກອັນຊັນ ເຮົາຊິປີ້ນໜ້າໄປເບິ່ງນະ. ອັນນີ້ຝີມືນິ້ມເດີ ອັນນີ້ເດີ ອັນນີ້ເຫັນເຂົາເຈົ້າເຮັດໃນເນັດ ແຕ່ລອງເຮັດເບິ່ງ. ແມ່ນລະ ແມ່ນລະ. ແລ້ວກໍ ຈັບເບິ່ງ ຈັບເບິ່ງ ແໜ້ນບໍ່? ຍັງເທື່ອ. ຍັງບໍ່ແໜ້ນ. ແຕ່ອັນທີໜຶ່ງມັນຈະບໍ່ຄ່ອຍເປັນປານໃດ ແຕ່ວ່າອັນທີສອງມັນກໍ ຕໍ່ໄປມັນຊິແໜ້ນແລ້ວລະ. ຜູ້ໃດເຮັດຂາຍນີ້ແບບເທັກນິກນີ້ຕ້ອງແບບຫັນແໜ້ນໆເລີຍ. ຫັນແໜ້ນໆ. ແຕ່ໂຍເປັນຄົນທີ່ບໍ່ກິນເຂົ້າປຸ້ນ. ບໍ່ກິນເຂົ້າປຸ້ນ. ແມ່ນ. ບໍ່ໃສ່ກໍໄດ້. ບໍ່ໃສ່ກໍໄດ້ ເຂົ້າປຸ້ນ ຖ້າວ່າບໍ່ກິນເຮົາກໍບໍ່ໃສ່ເນາະ. ໂຍບໍ່ມັກກິນເສັ້ນເຂົ້າປຸ້ນເລີຍຫວາ? ແມ່ນ ຄັນແບບໄປກິນເຂົ້າປຸ້ນ ນ້ຳມັນກະຊິແມ່ນ ເອົາໝີ່ໄວໆໃສ່ ເອົາໝີ່ໄວໆໃສ່. ຮະ ແປກ. ເພາະວ່າ ແມ່ນ ເພາະວ່າ ບໍ່ ເພາະວ່າເພິ່ນບໍ່ກິນເສັ້ນ ບໍ່ກິນເສັ້ນເຂົ້າປຸ້ນ ຮັກສາສຸຂະພາບກໍໄດ້. ຊ່ວຍໆກັນຄົນລະໄມ້ ຊ່ວຍກັນຄົນລະໄມ້ຄົນລະມືເນາະ. ດຽວມັນກໍແລ້ວ ແລ້ວກໍມາຊີມຝີມືເຮົາວ່າຊິແຊບບໍ່. ເຮົາໄດ້ຫຼາຍໆອັນແລ້ວເນາະ ແຕ່ວ່າບາງອັນກໍຍັງຜິດ ບາງອັນກໍຍັງຖືກເນາະ ແຕ່ກໍບໍ່ເປັນຫຍັງ. ແຕ່ວ່າການຫໍ່ທີ່ຖືກຕ້ອງນີ້ຕ້ອງເຮັດແນວໃດເຊຟ? ເຮົາຕ້ອງມີອີ່ຫຍັງແດ່? ເຮົາມີເຂົ້າປຸ້ນເປັນຕົວຫຼັກ ທີ່ວ່າເຂົ້າປຸ້ນນີ້ເວລາເຮົາໃສ່ໃນຫໍ່ແລ້ວມັນຊິບໍ່ແຕກ ຊິສາມາດຍືດຫຍຸ່ນໄດ້ເນາະ. ເລີ່ມທີ່ຈະເປັນລາຍເທັກນິກ. ຕົວນີ້ຕ້ອງເຂົ້າໄປ ຕ້ອງເຂົ້າ ແຕ່ວ່າກ່ອນຊິເຂົ້າໄປ ເຈົ້າຕ້ອງເລີ່ມຫໍ່ຕົວນີ້ກ່ອນ. ຫໍ່ໄປອັນໜຶ່ງກ່ອນ. ເວລາຫໍ່ໄປຮອບໜຶ່ງ ປະມານຮອບໜຶ່ງ ຮອບປາຍກໍໄດ້. ເວລາເຮົາດຶງເຂົ້າມາແລ້ວຈັ່ງຊີ້ ເຮົາກໍສາມາດຍູ້ໃຫ້ມັນຢູ່ກົມໄດ້ ແລ້ວເຮົາກໍມາຫັນຕົວນີ້ໃຫ້ມັນແໜ້ນ ໃຫ້ມັນແໜ້ນໆຂຶ້ນ ແໜ້ນໆຕົວນີ້. ແຕ່ວ່າຫໍ່ໄປນຳ ເຮົາກໍຕ້ອງຍູ້ໄປນຳ ຕ້ອງເຮັດໃຫ້ມັນແໜ້ນໆໄປນຳ. ນີ້ເລີ່ມໄດ້ແລ້ວໂຢ ເລີ່ມໄດ້ແລ້ວ ເປັນກຳລັງໃຈໃຫ້ເດີ. ຕອນນີ້ຮູ້ສຶກວ່ານີ້ມັນກໍບໍ່ກ້າສ່ຽງທີ່ຈະເຮັດ ເພາະຢ້ານມັນແຕກເນາະ. ໂດຍ ໂຢໂຢມັກຕົວໃດເປັນພິເສດບໍ່? ມັກຕົວສີຂາວ. ມັກຕົວນີ້ ແມ່ນ ນີ້ ຕົວນີ້ຈະເປັນງາຂົ້ວຍີ່ປຸ່ນ. ໂດຍ ເປັນນ້ຳຈິ້ມກໍໄດ້ ນ້ຳສະຫຼັດກໍໄດ້. ມື້ນີ້ຄິວພີຈັດເຕັມເລີຍ ຢາກກິນລົດໃດເອົາໂລດເນາະ. ກິນເບິດເລີຍ. ຖືວ່າເສັດສິ້ນເປັນທີ່ຮຽບຮ້ອຍກັນແລ້ວ ຂັ້ນຕອນສຸດທ້າຍເຮົາຕ້ອງມາຊີມຝີມືພວກເຮົາວ່າຈະແຊບບໍ່. ແມ່ນແລ້ວ. ເປັນຫຍັງຕ້ອງເບິ່ງໜ້າແບບນັ້ນ? ຜູ້ໃດເຮັດຕົວໃດຕ້ອງຊີມຕົວນັ້ນ. ໂດຍ ນີ້ເລືອກກ່ອນເດີວ່ານີ້ເຮັດຕົວໃດ. ຈື່ບໍ່? ຈື່ຂອງຕົວເອງບໍ່? ຈື່ຂອງຕົວເອງບໍ່? ອັນຂີ້ຮ້າຍແບບນີ້ແມ່ນຂອງໂຢເລີຍເນາະ. ໂອ້ຍ ງາມຕົວສຸດທ້າຍ. ໂດຍ ຂອງຊິແຊບໄດ້ກໍຕ້ອງໜ້າຕາດີ ໜຶ່ງມາແລ້ວກໍມີນ້ຳຊອສທີ່ດີກິນນະ ມັນຊິປະສົມປະສານກັນຫຼາຍໆຢ່າງ. ແຕ່ວ່າມື້ກີ້ນີ້ເບິ່ງຄືວ່າບໍ່ໂອເຄປານໃດ ແຕ່ວ່າເຮົາມາຈັດຈານແລ້ວຮູ້ສຶກວ່າມັນໜ້າຮັບປະທານຂຶ້ນ. ໂດຍ ມັນໃຫ້ສີສັນ ລະຫຼາຍຄົນອາດຊິບໍ່ກ້າກິນໃບດອກອັນຊັນ ແມ່ນ ຈັ່ງຊີ້ເນາະ ເຮົາມາໃສ່ຈັ່ງຊີ້ ແລ້ວມັນກໍເປັນສີສັນໜຶ່ງມາ ແລ້ວກໍເປັນທັງຢາກິນໄດ້ອີກ. ໂດຍ ຂໍເຊີນຊີມເລີຍເນາະ ບັດນີ້. ດຽວເຮົາຈະຊີມຝີມືເຮົາວ່າຕົວໃດດີ. ຜູ້ໃດມັກຕົວໃດກໍຊີມຕົວນັ້ນເລີຍ. ຂໍ ຂໍໜ້ອຍໆ ຈິ້ມ. ເມນູຕົວນີ້ເບິ່ງຄືງ່າຍ ແຕ່ຄວາມຈິງແລ້ວກໍມັນງ່າຍອີ່ຫຼີ ບໍ່ແມ່ນງ່າຍທຳມະດາ ງ່າຍອີ່ຫຼີ ມີແຕ່ວ່າທຸກຢ່າງຂໍໃຫ້ສົດ ຜັກສະຫຼັດສົດ ແຄຣອດສົດ ທຸກຢ່າງມັນສົດ ແລ້ວກໍມັນຊິແຊບໄປໃນຕົວຂອງມັນເອງ ມັນຊິໄດ້ຄວາມຫວານຂອງຜັກ. ໂດຍ ເປັນຈັ່ງໃດ ຝີມືຕົວເອງແຊບບໍ່? ແຊບ ແຊບຫຼາຍ ຂີ້ມືຕົວເອງ ຂີ້ມືຕົວເອງ ບໍ່ ແຕ່ວ່າເຮົາກໍລ້າງມືແລ້ວ ໂຢກໍໃສ່ຖົງມືເລີຍເນາະ. ເນາະ ເປັນຈັ່ງໃດໃນການເຂົ້າຄົວກັບລາຍການ Smart Kitchen ເຮົາ? ມ່ວນເນາະ ມ່ວນ ແລ້ວກະບາງອັນທີ່ວ່າເຮົາຍັງບໍ່ຮູ້ມາກ່ອນກໍໄດ້ຮູ້ ເພາະວ່າເປັນຄົນທີ່ບໍ່ຄ່ອຍໄດ້ເຂົ້າ ບໍ່ມີເວລາເຂົ້າຄົວເລີຍ ກໍໄດ້ມາຮຽນຮູ້ຈາກເຊຟ ແລ້ວກະເອື້ອຍ. ໂດຍ ກໍຖືວ່າ ແລ້ວກໍໄດ້ຊີມນຳກັນເນາະ. ໂດຍ ກໍຖືວ່າຕໍ່ຈາກນີ້ກໍການເຂົ້າຄົວບໍ່ແມ່ນເລື່ອງຍາກອີກຕໍ່ໄປແລ້ວ. ແມ່ນ ຊິເຂົ້າມື້ໃດກໍໄດ້ ເຂົ້າໄປລ້າງມືແລ້ວກໍອອກມາ ບໍ່ແມ່ນ ບໍ່ແມ່ນ ເຂົ້າໄປແຕ່ງກິນອີ່ຫຍັງ. ເຮົາຊິພະຍາຍາມໃຫ້ເມນູທີ່ວ່າມັນຍາກໃຫ້ມັນເປັນງ່າຍໄດ້ ຍ້ອນວ່າເຮົາມັກເຮັດໜ້ອຍໜຶ່ງ ວ່າເຮົາກໍສາມາດເຮັດໄດ້. ນີ້ເນາະ ແລ້ວສຸດທ້າຍເລີຍ ຢາກຈະໃຫ້ໂຢໂຢນີ້ຝາກຜົນງານແດ່ວ່າຕອນນີ້ເຮັດຫຍັງຢູ່ ຫຼືວ່າມີຜົນງານຫຍັງຢູ່ ຫຼາຍໆຄົນທີ່ຢາກຕິດຕາມ. ໂດຍ ກໍຢາກຝາກທຸກຄົນເນາະ ຕິດຕາມ ກໍຈະມີຜົນງານກໍຄືຖ່າຍແບບ ແລ້ວກະບາງທີກໍຈະມີຖ່າຍ MV ເພງເນາະ ເພງຫຍັງກໍຢາກໃຫ້ທຸກຄົນຕິດຕາມ ແລ້ວກໍເປັນກຳລັງໃຈໃຫ້ ແລ້ວກໍໄວໆນີ້ໂຢກໍຊິໄດ້ໄປປະກວດຕໍ່ຢູ່ທີ່ປະເທດຈີນ ຢູ່ທີ່ເມືອງຊັນຢາ. ວ້າວ ຈັ່ງໃດກໍຝາກທຸກຄົນເປັນກຳລັງໃຈໃຫ້ແດ່ເດີ. ໂດຍເນາະ ຝາກຕິດຕາມການເຄື່ອນໄຫວນ້ອງ ແລ້ວກໍໃຫ້ກຳລັງໃຈແດ່ ຖືວ່າເປັນອີກສາວລາວຄົນໜຶ່ງທີ່ວ່າກ້າວໄປສູ່ເວທີສາກົນເລີຍກໍວ່າໄດ້ເນາະ. ແລ້ວກໍມື້ນີ້ພິເສດລາຍການຂອງພວກເຮົາກໍຈະມີນີ້ເລີຍເນາະ ເປັນກິບເຊັດຈາກຄິວພີ ຂອບໃຈ ຮັກສາສຸຂະພາບ ມັກກິນສະຫຼັດ ເຮົາກໍຈັດໃຫ້ ຈັດໃຫ້ ຂອບໃຈຫຼາຍ ໆ ມີຫຼາກຫຼາຍລົດຊາດເນາະ. ແລ້ວກໍຂໍຂອບໃຈໂຢໂຢເດີທີ່ວ່າມາຮ່ວມໃນລາຍການຂອງພວກເຮົາເນາະ. ໂດຍ ຂອບໃຈຄືກັນ. ະຕ້ອງຂໍຂອບໃຈ QP ເປັນໄດ້ຫຼາຍກວ່ານ້ຳສະຫຼັດ ແລະຕ້ອງຂໍຂອບໃຈກັບວາຊາບິເນາະ ຜູ້ໃດທີ່ວ່າຢາກຈະໄປຊື້ເຄື່ອງສົດເຄື່ອງແຫ້ງ ໄປໄດ້ເລີຍ ຖືວ່າເປັນສູນລວມຕະຫຼາດໃຫຍ່ຂອງລາວເລີຍກໍວ່າໄດ້. ຂໍຂອບໃຈດາຕາຄອມ ສູນລວມ IT ຂອງເມືອງລາວເຮົາເນາະ ແລ້ວກໍຂໍຂອບໃຈ CIC ສູນລວມຂາຍເຄື່ອງບ້ານ ເຄື່ອງເຮືອນ ເຄື່ອງໃຊ້ທຸກຢ່າງ. ແລະສຸດທ້າຍຕ້ອງຂໍຂອບໃຈທ່ານຜູ້ຊົມທີ່ວ່າໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາຕັ້ງແຕ່ຕົ້ນຈົນຈົບເນາະ. ຢ່າລືມອາທິດໜ້າວ່າຈະມີເມນູເດັດໆແບບໃດໃຫ້ທຸກຄົນທີ່ໄດ້ຕິດຕາມກັນເນາະ. ສຳລັບມື້ນີ້ ສາມຄົນພວກເຮົາລາກັນໄປກ່ອນ. ສະບາຍດີ. ສະບາຍດີ. Smile Kitchen.